ສຳລັບມື້ນີ້ເນາະ ເປັນງານປະກວດເດີນແບບເນາະ ແລະ ມິສເກີເນາະ ຢູ່ສວນໄຮເຕັກ ທີ່ຈະເປັນການປະກວດລາງວັນເນາະ. ເຊິ່ງວ່ານ້ອງແອນນີ້ເນາະ ໄດ້ລາງວັນຊຸດມິສເກີແລ້ວ ຈະເປັນເນາະ ໝາຍເລກພິເສດທີ່ວ່າຈະໄດ້ເຂົ້າໄປເລີຍເນາະ ແຂ່ງຂັນໃນຮອບຊິງຊະນະເລີດ ແລະ ລຳດັບຕໍ່ໄປ ຮຽນເຊີນນ້ອງອະນັນຍາ ສິນທະລີວົງ ເນາະ ທີ່ວ່າໄດ້ຜ່ານການເຂົ້າປະກວດໃນປີ 2018 ເນາະ ເປັນກຽດມອບລາງວັນ ມອບສາຍສະພາຍໃຫ້ກັບນ້ອງແອນນີ້. ຂໍສະແດງຄວາມຍິນດີກັບນ້ອງແອນນີ້ເນາະ ທີ່ມາໃນຊຸດຣີໄຊເຄິລ ເປັນຊຸດລາຕີທີ່ວ່າອອກແບບຈາກເນາະ ສະຕິກເກີຕຸກນ້ຳຫົວເສືອ. ເຈົ້າ ຕໍ່ໄປຮຽນເຊີນນ້ອງໆເນາະ ຖ່າຍຮູບລວມກັນເນາະ ທາງຜູ້ປົກຄອງ ຄູອາຈານທ່ານໃດເນາະ ທີ່ວ່າຢາກຈະຖ່າຍຮູບກັບນ້ອງໆ ຖ່າຍຮູບມາເປັນທີ່ລະນຶກ ຮຽນເຊີນໄດ້ເລີຍ. ຫຍັບເຂົ້າຫາກັນເນາະ. ເຈົ້າ ຢ່າລືມກັນແລ້ວກັນເນາະ ນ້ອງໆທັງ 17 ໝາຍເລກ ຍັງຈະໄປແຂ່ງຂັນກັນອີກເທື່ອໜຶ່ງໃນຄ່ຳຄືນຂອງວັນຈັນ ວັນທີ 29 ເນາະ 6 ໂມງແລງ ຮຽນເຊີນເດີເນາະ ມີຕັກບາດໃຫ້ທ່ານແລ້ວ. ສະຫວ່ານ້ອງໆທັງ 17 ນ້ອງຈະມາໃນຊຸດ ແລະ ຮູບແບບໃດນັ້ນເນາະ ເຊິ່ງວ່າມື້ນີ້ເນາະ ຮອບນີ້ ຮອບທຳອິດແມ່ນຈະມາໃນຊຸດມິສເກີ ແຕ່ວ່າວັນທີ 29 ຈະມາໃນຮອບຊຸດໃດນັ້ນ ຢ່າລືມນຳມາຊົມມາເຊຍໃນຄ່ຳຄືນຂອງວັນຈັນ ວັນທີ 29.